ບາຍດີເດີທັງສອງຄົນ. ສະບາຍດີ. ເອົ້າ ພຸ້ນ ຜູ້ນ້ອຍ ສະບາຍດີ. ສະບາຍດີລະ. ສະບາຍດີ. ພາກັນເຮັດຫຍັງກິນນີ້? ນັ່ງໄຟຄວັນຢູ່ກຸ້ມໆ. ຊິລົງໄປຫາປາບໍ່? ແມ່ນແຫຼະ. ໂອ້ ຄັກເນາະ ຕຽງກໍໄດ້ເນາະ. ແມ່ນ. ໄດ້ນັ່ງຢູ່ສະບາຍເລີຍ. ຢູ່ດີມີແຮງຢູ່ບໍ່? ຢູ່ດີມີແຮງ. ພີ່ນ້ອງເອີຍ ມື້ນັ້ນກະຊື້ກາວເຂົ້າມາ ພີ່ນ້ອງເອີຍ ມາໃຫ້ເພິ່ນເນາະ. ເປັນຈັ່ງໃດ ລອງຖັງເບິ່ງແລ້ວວ່າໄດ້ຢູ່ບໍ່? ບໍ່ໄດ້ນະ ຖັງແລ້ວ ເມື່ອຍຖັງແລ້ວ ສອງສາມວັນຖັງແລ້ວ ເຂົາຫາກະເຊົາວັນນີ້. ຫາກະເຊົາມື້ນີ້. ໂດຍ. ມັນຖັງ ຖັງນັ້ນໄດ້ຢູ່ລະ ຫາກມັນຖືກນ້ຳນັ້ນນະ ມັນບໍ່ແຫ້ງ. ໂອ້ ກາວຖືກນ້ຳແລ້ວກາວບໍ່ແຫ້ງ. ແມ່ນລະ. ແມ່ນເອີຍ ພີ່ນ້ອງ. ກາວແຫ້ງນັ້ນ ເຮົາດຶງເອົາຂຶ້ນໄດ້ຢູ່. ນີ້ມັນຖືກນ້ຳບໍ່ລະ ເຮົາດຶງເອົາຂຶ້ນນະ ແບບມັນຖືກແລ້ວນ້ຳ ດຶງເອົາຂຶ້ນ ມັນປຽກເນາະ. ມັນປຽກ. ຊິເຮັດຈັ່ງໃດລະບາດນີ້ ພີ່ນ້ອງເອີຍ ມີວິທີໃດແດ່ເນາະ? ຖ້າເກີດວ່າເຮົາຕອກຕະປູແລ້ວລົງໄປໝູນເຮັດຄືກຽວນີ້ ໃຫ້ມັນຂູດ ບໍ່ໄດ້ເນາະ ແບບຊັ້ນກະບໍ່ໄດ້ເນາະ. ບໍ່ໄດ້. ຊິເຮັດຈັ່ງໃດຕໍ່ລະບາດນີ້ເນາະ ພີ່ນ້ອງ. ເອົາລົດຈົນຍາວລົງ ວ່າຫັ້ນມັນບໍ່ມີໄມ້ ໄມ້ບໍ່ໄດ້ຮູດ ໃຄແນ່. ໄມ້ໄປຮູດນະ ອັນຕະລາຍເນາະ. ເບິ່ງສະພາບຄືວ່າແຫຼະ ຈົນເຮົາກໍມື ແໜ້ນຂະໜາດບໍ່? ແໜ້ນ ແໜ້ນ ດຶງນີ້ແບບມັນບໍ່ຂຶ້ນ ແໜ້ນຕຶກໆເລີຍບໍ່? ແມ່ນ. ມັນຕ້ອງໂຍກເນາະ. ບໍ່ ດິນຖົມຢູ່ບໍ່ຈັກ. ຈັກແຫຼະ ເຮົາກໍດຶງເອົາຂຶ້ນກໍບໍ່ໄດ້ ດຶງແນວໃດກໍບໍ່ໄດ້. ສະຫຼຸບແລ້ວນີ້ ອັນນ່າ ນ້ຳບາດານນີ້ຄືຖິ້ມເລີຍເນາະ. ແມ່ນແຫຼະ ແບບນັ້ນ ໃຊ້ບໍ່ໄດ້ເລີຍເນາະ. ເຮົາເວົ້ານຳຊ່າງກັບແພດ ແຕ່ວ່າໄດ້ໄມ້ຕົກນ້ຳນີ້ ຂຶ້ນໄດ້ບໍ່ໄດ້ ບໍ່ໄດ້ ຂຶ້ນບໍ່ໄດ້. ແບບນັ້ນ. ໂອເຄ ພີ່ນ້ອງເອີຍເນາະ ຫຼັງຈາກກັບມາຈາກທາງບ້ານເອື້ອຍບຸນມີ ພີ່ນ້ອງເອີຍເນາະ ທາງວາລາກໍໄດ້ເຂົ້າມາແວະເຮືອນອ້າຍໝື່ນຕໍ່ ພີ່ນ້ອງເອີຍ ມາຢ້ຽມຢາມເພິ່ນອີກເນາະ. ຫຼັງຈາກທີ່ວ່າຊື້ກາວເຂົ້າໄປມື້ນັ້ນກໍບໍ່ໄດ້ເຂົ້າມາ ພີ່ນ້ອງເອີຍເນາະ. ກາບສະບາຍດີເນາະ ພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ ກໍຍິນດີເຂົ້າສູ່ຊ່ອງຢູທູບ ວາລາສາຍບຸນເນາະ ຄຸນນະທຳຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງ ທັກທາຍສະບາຍດີເນາະ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດ ພີ່ນ້ອງເອີຍ ທີ່ຮັບຊົມວາລາຢູ່ເນາະ. ມື້ນີ້ກະເຂົ້າມາຢ້ຽມຢາມຄືເກົ່າເນາະ. ສະບາຍດີເດີທັງສອງຄົນ. ສະບາຍດີ. ເອົ້າ ພຸ້ນ ຜູ້ນ້ອຍ ສະບາຍດີ. ສະບາຍດີລະ. ສະບາຍດີ. ພາກັນເຮັດຫຍັງກິນນີ້? ນັ່ງໄຟຄວັນຢູ່ກຸ້ມໆ. ຊິລົງໄປຫາປາບໍ່? ແມ່ນແຫຼະ. ໂອ້ ຄັກເນາະ ຕຽງກໍໄດ້ເນາະ. ແມ່ນ. ໄດ້ນັ່ງຢູ່ສະບາຍເລີຍ. ຢູ່ດີມີແຮງຢູ່ບໍ່? ຢູ່ດີມີແຮງ. ພີ່ນ້ອງເອີຍ ມື້ນັ້ນກະຊື້ກາວເຂົ້າມາ ພີ່ນ້ອງເອີຍ ມາໃຫ້ເພິ່ນເນາະ. ເປັນຈັ່ງໃດ ລອງຖັງເບິ່ງແລ້ວວ່າໄດ້ຢູ່ບໍ່? ບໍ່ໄດ້ນະ ຖັງແລ້ວ ເມື່ອຍຖັງແລ້ວ ສອງສາມວັນຖັງແລ້ວ ເຂົາຫາກະເຊົາວັນນີ້. ຫາກະເຊົາມື້ນີ້. ໂດຍ. ມັນຖັງ ຖັງນັ້ນໄດ້ຢູ່ລະ ຫາກມັນຖືກນ້ຳນັ້ນນະ ມັນບໍ່ແຫ້ງ. ໂອ້ ກາວຖືກນ້ຳແລ້ວກາວບໍ່ແຫ້ງ. ແມ່ນລະ. ແມ່ນເອີຍ ພີ່ນ້ອງ. ກາວແຫ້ງນັ້ນ ເຮົາດຶງເອົາຂຶ້ນໄດ້ຢູ່. ນີ້ມັນຖືກນ້ຳບໍ່ລະ ເຮົາດຶງເອົາຂຶ້ນນະ ແບບມັນຖືກແລ້ວນ້ຳ ດຶງເອົາຂຶ້ນ ມັນປຽກເນາະ. ມັນປຽກ. ຊິເຮັດຈັ່ງໃດລະບາດນີ້ ພີ່ນ້ອງເອີຍ ມີວິທີໃດແດ່ເນາະ? ຖ້າເກີດວ່າເຮົາຕອກຕະປູແລ້ວລົງໄປໝູນເຮັດຄືກຽວນີ້ ໃຫ້ມັນຂູດ ບໍ່ໄດ້ເນາະ ແບບຊັ້ນກະບໍ່ໄດ້ເນາະ. ບໍ່ໄດ້. ຊິເຮັດຈັ່ງໃດຕໍ່ລະບາດນີ້ເນາະ ພີ່ນ້ອງ. ເອົາລົດຈົນຍາວລົງ ວ່າຫັ້ນມັນບໍ່ມີໄມ້ ໄມ້ບໍ່ໄດ້ຮູດ ໃຄແນ່. ໄມ້ໄປຮູດນະ ອັນຕະລາຍເນາະ. ເບິ່ງສະພາບຄືວ່າແຫຼະ ຈົນເຮົາກໍມື ແໜ້ນຂະໜາດບໍ່? ແໜ້ນ. ແໜ້ນ ດຶງນີ້ແບບມັນບໍ່ຂຶ້ນ ແໜ້ນຕຶກໆເລີຍບໍ່? ແມ່ນ. ມັນຕ້ອງໂຍກເນາະ. ບໍ່ ດິນຖົມຢູ່ບໍ່ຈັກ. ຈັກແຫຼະ ເຮົາກໍດຶງເອົາຂຶ້ນກໍບໍ່ໄດ້ ດຶງແນວໃດກໍບໍ່ໄດ້. ສະຫຼຸບແລ້ວນີ້ ອັນນ່າ ນ້ຳບາດານນີ້ຄືຖິ້ມເລີຍເນາະ. ແມ່ນແຫຼະ ແບບນັ້ນ ໃຊ້ບໍ່ໄດ້ເລີຍເນາະ. ເຮົາເວົ້ານຳຊ່າງກັບແພດ ແຕ່ວ່າໄດ້ໄມ້ຕົກນ້ຳນີ້ ຂຶ້ນໄດ້ບໍ່ໄດ້ ບໍ່ໄດ້ ຂຶ້ນບໍ່ໄດ້. ວິທີແບບໃດກໍວ່າຢາກຂຶ້ນ ເຮົາກໍບໍ່ມີວິທີ. ມັນກໍເປັນນຳຊ່າງ ກໍເຄີຍເຮັດແລ້ວວ່າ ເຄີຍເຫັນດອກ ອັນມັນຕົກນະ ເຮົາກໍຖາມເບິ່ງ ໝູ່ກໍເຄີຍເຮັດ ໝູ່ກໍເຮັດບໍ່ໄດ້. ໂອ້ຍ ພີ່ນ້ອງເອີຍ ເປັນຕາອີ່ຕົນເພິ່ນ ແຕ່ລະມື້ກໍໄດ້ ເບິດສະພາບເນາະ. ເຮົາກໍເບິດສະພາບ ເຮົາກໍເມື່ອຍເລີຍພີ່ນ້ອງເອີຍ ທຳມະດາກໍໄດ້. ທາງແມ່ຕູ້ກໍຊ່ວຍເຫຼືອເຮົາ ຄິດວ່າຊິສົມບູນ ເນາະ ເຊັກຈົນເປັນແນວນີ້. ໂອ້ຍເນາະ ເວົ້າເລື່ອງແມ່ຕູ້ພີ່ນ້ອງເອີຍ ທາງແມ່ຕູ້ກໍ ບໍ່ສະບາຍ ບໍ່ສະບາຍ ຈັກຊິເຮັດຈັ່ງໃດບາດນີ້ ເມື່ອຍໃຈ ເມື່ອຍເລີຍ ທຳມະດາກໍໄດ້ພີ່ນ້ອງເອີຍເນາະ. ແມ່ຕູ້ແຫຼະເປັນຫຼັກຕົ້ນທີ່ຊ່ວຍເຫຼືອເຮົາຄັ້ງແລກ. ໂດຍ ນັ້ນແຫຼະເດີ. ແມ່ນເຮົາ ຕອນນັ້ນແຫຼະເປັນຫ່ວງ ກໍບໍ່ເປັນປັນຍາຊິເຮັດ. ເຮົາກໍຍັງງົງ ແມ່ຕູ້ປ່ວຍກະທັນຫັນ. ແມ່ຕູ້ກໍບໍ່ສະບາຍ. ໂດຍ. ຈັກຊິເຮັດຈັ່ງໃດເດີ ອ້າຍໝື່ນ ທາງເພິ່ນກະ ໂອ້ຍ ອາການໜັກຫຼາຍຢູ່ແລ້ວນີ້ພີ່ນ້ອງເອີຍເນາະ. ແມ່ນ. ເອົາ ກໍມີແຕ່ພາວະນາໃຫ້ເພິ່ນເດີ ທາງເຈົ້າກະ ກ່ອນນອນກໍພາວະນາໃຫ້ເພິ່ນນຳແດ່ເດີ. ໂດຍ ໂດຍ. ໃຫ້ຫາຍປ່ວຍເນາະ ຫາຍເຈັບຫາຍໄຂ້ ຫາຍພະຍາດໂລຄານີ້ແຫຼະພີ່ນ້ອງເອີຍເນາະ. ໂດຍ. ເວລາກະພາວະນາຕະຫຼອດເລີຍພີ່ນ້ອງເອີຍ. ແມ່ນ. ຈົນຈັກຊິວ່າຈັ່ງໃດເນາະ. ແມ່ນ. ຈົນບໍ່ມີກະຈິດກະໃຈຢາກທຳງານເລີຍພີ່ນ້ອງເອີຍ ເປັນຫ່ວງເພິ່ນເນາະ. ເຮົາເປັນຫ່ວງຄືກັນ. ໂດຍ. ເປັນຫ່ວງກໍແມ່ຕູ້ຊ່ວຍເຮົາ. ເປັນແບບນີ້ ເປັນປ່ວຍກະທັນຫັນ ເຮົາກໍຈົນ ນີ້ແຫຼະພີ່ນ້ອງເອີຍ ແມ່ຕູ້ເພິ່ນກະ ເສຍເພິ່ງໃສ່ແຫຼະ. ເພິ່ນກະເປັນຄົນດີພີ່ນ້ອງເອີຍ ຊ່ວຍເຫຼືອສັງຄົມມາຕະຫຼອດເນາະ. ໂດຍ. ນີ້ແຫຼະ ຍັງວ່າວອນເທວະບຸດເທວະດາ ວອນສິ່ງສັກສິດທັງຫຼາຍພີ່ນ້ອງເອີຍ ໃຈດີຄືແມ່ຕູ້ USA ທີ່ເພິ່ນຊ່ວຍເຫຼືອຄົນຫຼາຍໆຄົນ ຂໍໃຫ້ ໂດຍ ຄຸນງາມຄວາມດີເນາະ ຂໍໃຫ້ສິ່ງທີ່ເພິ່ນເຮັດດີເຮັດງາມ ຊ່ວຍເຫຼືອຄົນມາຕະຫຼອດ ຂໍໃຫ້ໄປປົກປັກຮັກສາຄຸ້ມຄອງເບິ່ງແຍງເພິ່ນແດ່ເດີ. ໂດຍ ສາທຸ ສາທຸເນາະ. ສາທຸ ໃຫ້ແມ່ຕູ້ໝັ້ນຍືນ ໝັ້ນຍືນເນາະ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເນາະ ອ້າຍໝື່ນເນາະ. ໂດຍ ສາທຸ. ໄປເບິ່ງສວນ ຄືວ່າງາມແທ້ ຂະໜາດບໍ່ມີນ້ຳເນາະ. ເອີ ງາມ ມີນ້ຳ. ຈະເຮັດໄດ້ບາດນີ້ພີ່ນ້ອງເອີຍ. ໂອ້ ດິນອັນນີ້ງາມເນາະ. ແມ່ນ. ປໍ ໝາກແຕງພີ່ນ້ອງເອີຍ. ແມ່ນແລ້ວ ໄດ້ແລ້ວ. ເລີ່ມຊິໝາກແລ້ວ ເລີ່ມຊິໝາກແລ້ວເນາະ. ໂດຍ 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 ໂດຍ. ປໍ ໝາກຖົ່ວອີກພີ່ນ້ອງເອີຍ. ແມ່ນ. ຂອງເຈົ້ານີ້ບໍ່ໄດ້ເປັນເພ້ຍເນາະ? ບໍ່ເດ້. ເອີ ໃສ່ຄ້າງມັນເດີບັດນີ້. ໂດຍ. ມັນຢາກຂຶ້ນຄ້າງແລ້ວນີ້. ແມ່ນໆໆ. ເອົາຄ້າງມາໃສ່ ສ່ຳຊິກິນລະໝາກບັດເນາະ. ໂດຍ. ໝາກພິກກໍຄືວ່າຕິດແຫຼະ ຄືວ່າງາມແຫຼະເນາະ. ເອີ ໝາກພິກກໍຕິດແລ້ວ. ເອີ ໝາກເລັ່ນນີ້ໄດ້ກິນແລ້ວ ໝາກເລັ່ນນີ້? ບໍ່ ເຮົາບໍ່ໄດ້ອັນນັ້ນ ໝາກແລ້ວກະເຮົາບໍ່ໄດ້ເກັບ. ສຸກແລ້ວເດ້ເນາະ. ຍັງບໍ່ທັນໄດ້ສຸກ. ເຮົາຊິເອົາໄວ້ໃຫ້ມັນຫຼາຍໆ ຈຶ່ງຈະກິນ. ເອີ ເຮັດແຈ່ວເດີ ເຜົາເຮັດແຈ່ວ. ໂດຍ ແມ່ນ. ເອົາໝາກເລັ່ນໄປປີ້ງ ແລ້ວເຮັດແຈ່ວ ແຈ່ວໝາກເລັ່ນພີ່ນ້ອງເຜົາເນາະ ກິນກັບຜັກກັບຫຍ້າ. ໂອ້ຍ ພີ່ນ້ອງເອີຍ ຄິດເຫັນນ້ຳບາດານພີ່ນ້ອງເອີຍ ທາງແມ່ຕູ້ເພິ່ນເຈາະໃຫ້ເນາະ. ແມ່ນ. ແລ້ວກໍທາງເຮືອນທີ່ເຮັດໃຫ້ອ້າຍໝື່ນພີ່ນ້ອງເອີຍ ກໍເປັນຕາອີ່ຕົນສົງສານເພິ່ນຢູ່ພີ່ນ້ອງເອີຍ ຈັກຊິເຮັດຈັ່ງໃດ. ນີ້ ອ້າຍໝື່ນກໍເບິດແລ້ວບາດນີ້ ເບິດປັນຍາເລີຍ ທຳມະດາກໍໄດ້ ອ້າຍໝື່ນກໍເບິດປັນຍາແລ້ວພີ່ນ້ອງ. ນີ້ ໄມ້ເພິ່ນເອົາຂຶ້ນນີ້ ມັນຍາວອີ່ຫຼີພີ່ນ້ອງເອີຍນີ້. ນີ້ ໂອ້ ເຮັດຈັ່ງໃດກໍບໍ່ເຂົ້າ ສຽບເຂົ້າຮູແລ້ວດຶງບໍ່ຂຶ້ນ. ລຳບາກແລ້ວຖ້າເປັນແບບນີ້ເນາະ ອ້າຍໝື່ນ. ແມ່ນແຫຼະ ລຳບາກ. ສະແດງວ່າວາສະໜາບໍ່ຄ່ອຍດີແຫຼະເຈົ້າກໍໄດ້. ແມ່ນ. ພີ່ນ້ອງເອີຍ ນີ້ແຫຼະເພິ່ນວ່າ ຄົນດວງຊວຍເຮັດຫຍັງກໍຊວຍເນາະ. ແມ່ນແຫຼະ. ຄົນດວງຊວຍນີ້ຂາຍຄວາຍກໍເບິດ ໝົດນະ. ເຮັດຫຍັງກໍໝົດ. ຄັນດວງດີພີ່ນ້ອງເອີຍ ດວງດີ ໄປຫາເຮັດລະພໍເງິນກໍວ່າ ໄປຫາເຮັດກໍພໍເງິນເນາະ. ໂດຍ. ຫັ້ນເດ້ ຄັນດວງດີ ອັນນີ້ເຮົາດວງບໍ່ດີ ໄປຫາເຮັດແບບໄປຢຽບຂີ້ໝູອີກ. ອາໂກຍ ຕາໜ່າຍເນາະ. ໂດຍ. ຊີວິດພີ່ນ້ອງເອີຍ. ໝາກພິກເຮົາຍັງໄດ້ໃສ່ຝຸ່ນ. ເຮົາໃສ່ຝຸ່ນ ມັນວ່າຈຶ່ງຊິຂຶ້ນດອກ. ໝາກພິກນະ ໄປເຂົ້າໄປເບິ່ງດີໆ ປະ ເວລາກໍຢາກໄປເບິ່ງໝາກພິກເພິ່ນນຳນະ. ກໍເຮົາປູກກໍບໍ່ໄດ້ຕາຍພຸ້ນ. ບໍ່ໄດ້ຕາຍເນາະ. ບໍ່. ຂໍແຕ່ບໍ່ມີນ້ຳຫົດຊື່ໆເນາະ. ແມ່ນແລ້ວ. ໄປຫາມາແຕ່ໃສບັດນີ້ມາຫົດບັດນີ້? ໄປຂໍນຳເອື້ອຍເຂົາ. ໝາກແຕງນີ້ເນາະ. ແມ່ນແລ້ວ. ແຕ່ສະອອນພີ່ນ້ອງເອີຍ ເຂົາໝາກນີ້ໃຫຍ່ເດ້ນີ້. ໝາກນີ້ໃຫຍ່ເຕີບເດ້ນີ້ ພຸ້ມຂຽວໆ ຊິເປັນໝາກໃຫຍ່ເດ້ພີ່ນ້ອງ. ແມ່ນແຫຼະ. ໂອ້ ພິກກະຕິດນີ້ຕົ້ນນີ້. ຖ້າແຕ່ວ່າຝົນຕົກໃສ່ເນາະ. ແມ່ນແຫຼະ. ນີ້ ໂອ້ ງາມອີ່ຫຼີພີ່ນ້ອງເອີຍ. ໃສ່ຝຸ່ນເດີ. ໃສ່ຝຸ່ນເດີ ເດີ. ໂດຍໆໆ. ໝາກອຶກໍມີພີ່ນ້ອງເອີຍ. ໂດຍ ແມ່ນແຫຼະ. ອໍ ຫຼາຍຕົ້ນເຕີບເດ້ເນາະນີ້. ຫຼາຍຕົ້ນ ປະມານ 10 ກວ່າຕົ້ນນີ້ແຫຼະ. 10 ກວ່າຕົ້ນເນາະນີ້. ໂດຍໆໆ. ນີ້ພີ່ນ້ອງເອີຍ ໝາກພິກນີ້. ດິນຕົວນີ້ດິນງາມຢູ່ເດ້ນີ້ ດິນເນາະ. ແມ່ນໆໆ. ນີ້ເນາະ ຖົ່ວເພິ່ນກໍງາມອີ່ຫຼີພີ່ນ້ອງເອີຍ. ແມ່ນແຫຼະ. ຂ້ອຍໝື່ນນີ້ ກໍມີແຕ່ວ່າເອົາຄ້າງມາໃສ່ໃຫ້ໝື່ນເລີຍ. ໂດຍ. ໝາກຖົ່ວນີ້ ໂດຍ ສູ້ໆຕໍ່ໄປເດີ. ໂດຍໆໆ. ປູກໄປແຫຼະ ຫາຫາບເອົານ້ຳອັນນີ້ແຫຼະ ມັນໄກ ວາສະໜາເຮົາມີສ່ຳນີ້ແຫຼະ ເຮົາເບິ່ງຊົງ. ແມ່ນ. ວາສະໜາເຈົ້ານີ້ ນ້ຳກໍເຈາະລົງທຶນໄປບັກຫຼາຍພີ່ນ້ອງເອີຍ. ແມ່ນ. ບໍ່ໄດ້ໃຊ້ຊ້ຳ. ເບິດສະພາບເນາະ. ແມ່ນແຫຼະ. ນີ້ ເບິ່ງດູຫ້າງເພິ່ນເຮັດພີ່ນ້ອງເອີຍ. ບໍ່ມີປັນຍາ. ນ້ຳບາດານຂອງຄົນອື່ນເຂົາຄືບໍ່ເຫັນເປັນເນາະ. ບໍ່ແຫຼະ ເຂົາບໍ່ໄດ້ເປັນ ເຂົາກໍເຖິງບໍ່ໄດ້ເລິກ ເຂົາເຈາະ ເຈາະນີ້ບໍ່ໄດ້ເລິກ ເຂົາພັດມັນເລິກເກີນໄປ ສ່ຳນີ້ ເຂົາໃສ່ໂຊລາເຊວ ໂຊລາເຊວ ໂຊລາເຊວ ເຂົາເຈາະນີ້ລະ 40 ປາຍ. 40 ປາຍເລີຍເນາະ. ໂດຍ. ພີ່ນ້ອງເອີຍ ໜ້າສົງສານອ້າຍໝື່ນພີ່ນ້ອງເອີຍ ບໍ່ມີແລ້ວນ້ຳບາດນີ້ເນາະ. ບໍ່. ເອົ້າ ສູ້ໆຕໍ່ໄປ. ໂດຍ. ພີ່ນ້ອງເອີຍ ຈັກຊິເຮັດຈັ່ງໃດ ລຳບາກໃຈແຮງອີ່ຫຼີ ບໍ່ຫຼ້າກໍໄດ້ພີ່ນ້ອງເອີຍ ຈັກຊິຊ່ອຍເພິ່ນໄດ້ຈັ່ງໃດ ແຕ່ລະຄົນພີ່ນ້ອງເອີຍ ຊີວິດ ເມື່ອຍເດ້ ສູ້ໆເນາະ. ໂດຍ. ເອົ້າ ພີ່ນ້ອງເອີຍ ດີ້ນລົນຕໍ່ໄປ ຫາຕໍ່ ເຈົ້າກໍໄດ້. ໂດຍ ໆ. ເພື່ອຊິໄດ້ນ້ຳນີ້ກໍຫາຈັກປີ ເຈົ້າວ່າ ເຂົ້າໄປເຮັດງານກໍເນາະ. ໂອ້ຍ 4-5 ປີຍັງບໍ່ໄດ້ນະ. ບໍ່ໄດ້ແລ້ວ ຢູ່ໃນບ້ານເຈົ້ານີ້ແຮງບໍ່ມີວຽກມີງານເຮັດເນາະ. ແມ່ນແຫຼະ. ຊິໄປຫາຈັ່ງໃດ ຫາພໍແຕ່ໄດ້ຊື້ຢູ່ຊື້ກິນກໍຍັງຍາກ. ແມ່ນແຫຼະ. ເນາະ. ແມ່ນ. ເນາະ ທຸກສິ່ງທຸກຢ່າງ ພີ່ນ້ອງເອີຍ ເພື່ອຊິໄດ້ມາເນາະ. ແມ່ນແຫຼະ. ລຳບາກແລ້ວພີ່ນ້ອງເອີຍ ຕອນນີ້. ເອົ້າ ສູ້ໆຕໍ່ໄປເດີ. ໂດຍໆໆ. ຄືວ່າເງິນທາງວາລາເນາະ ໂດຍ ການລວບລວມກ່ຽວກັບອັນລົດໄຖພີ່ນ້ອງ ອ້າຍໝື່ນເດີ. ໂດຍ. ເງິນເຈົ້າຫັ້ນລວມມາແລ້ວກະ 17 ລ້ານເດີ. ໂດຍ. ແມ່ຕູ້ນົງຄຳບຸນເຮືອງເພິ່ນເພີ່ມໃສ່ 100 ເນາະ. ໂດຍໆ. ແລ້ວກະແມ່ຕູ້ USA 400 ເດີ. ໂດຍ. ແລ້ວກະອ້າຍກັບເອື້ອຍເພິ່ນຢູ່ຝຣັ່ງເສດຫາ 300 ເນາະ. ໂດຍ. 300 ກໍພໍດີລວມແລ້ວເປັນ 17 ລ້ານເນາະ. ແມ່ນ. ແຕ່ວ່າທາງວາລາກໍຖາມລົດເບິ່ງຢູ່ຫຼາຍໆໝ່ອງຫຼາຍໆບ່ອນຢູ່ ກໍມີແຕ່ວ່າພ້ອມຊຸດພີ່ນ້ອງເອີຍເນາະ. ໂດຍ. ພ້ອມຊຸດອັນຕີນເຫຼັກ ຄາດໄຖເນາະ. ແມ່ນ. ຊຸດລົງຕົມກໍພໍດີ 20 ລ້ານນີ້ໜ້າຊິໄດ້ ລົດປະມານນີ້. ໂດຍ ແມ່ນແຫຼະ. ໂອເຄບໍ່? ຖ້າ 17 ລ້ານນີ້ໄດ້ແຕ່ຄັນລົດ. ແມ່ນແຫຼະ. ຖ້າວ່າອັນນ່າ 17 ລ້ານ ຫຼືວ່າ 15 ລ້ານນີ້ກໍໄດ້ຢູ່ ແຕ່ວ່າໄດ້ລົດເກົ່າ ຕ້ອງເອົາມາແປງໃໝ່ອີກຫັ້ນນະ. ໂດຍ. ຕອນເຮົາໄປຕິດເອົານີ້ມັນກໍບໍ່ໄດ້ເພດອກ ບັດເຮົາມາໃຊ້ແປັບດຽວເພເລີຍ. ແມ່ນແຫຼະ ແບບນັ້ນແຫຼະ ເນາະ. ເຮົາຢ້ານມັນອັນນັ້ນເນາະ ກະເທີນຊື້ວ່າເອົາໂຕດີໆໃຫ້ແດ່ ອ່ອງໆແດ່ເນາະ. ໂດຍໆ. ແປວ່າມັນ ສຽງມັນ 2-3 ປີລະໄຄແນ່. ພໍໄດ້ມີເງິນ. ໂດຍໆໆ. ອັນເກັບໄວ້ ໄວ້ສ້ອມແຊມມັນກໍຍັງໄຄເນາະ. ໂດຍ ແມ່ນແຫຼະ. ອັນນີ້ກໍຢ້ານ ຊິໄດ້ແປງອີກ. ຢ້ານໄປແລ້ວນະ ກໍໄດ້ແປງ ຕາຍແລ້ວ ເຮົາກໍບໍ່ມີເງິນ ຊື້ມາແປງເອົາ ປະແລ້ວ. ເອົາໆ ສູ້ໆເດີ. ໂດຍໆ. ທາງວາລາກໍລຳບາກໃຈອີ່ຫຼີພີ່ນ້ອງເອີຍ ໄດ້ຍິນຂ່າວບໍ່ດີເນາະ ຄືທາງແມ່ຕູ້ເພິ່ນກໍ ໂອ້ຍ ໂດຍ ເມື່ອຍຫຼາຍພີ່ນ້ອງເອີຍ ວາລາກໍທໍ້ແທ້ໄປເບິດເລີຍພີ່ນ້ອງເອີຍ ເມື່ອຍ ເຫັນແມ່ເພິ່ນເປັນຈັ່ງຊັ້ນເນາະ ວາລາເປັນຫ່ວງຫຼາຍພີ່ນ້ອງເອີຍ. ໂດຍ. ເນາະ ຈັກຊິເຮັດຈັ່ງໃດເດີ. ເຮົາກໍຍັງບໍ່ຮູ້ ເຮົາກໍບໍ່ມີປັນຍາຊິເຮັດ. ລຳບາກເນາະ. ລຳບາກໃນໃຈ ພີ່ນ້ອງເອີຍ. ແມ່ຕູ້ແລະຕ່າງ ຫາກກໍຍັງໄຄແດ່ວ່າ ແຕ່ວ່າເພິ່ນຢູ່ໃນມືແພດມືໝໍ ສາທຸ ຂໍໃຫ້ໝໍເພິ່ນ ໝໍທາງອັນນາ ຝຣັ່ງເພິ່ນ ອັນອາເມລິກາຫັ້ນແຫຼະ ເພິ່ນຊ່ອຍ. ເອົ້າ ອ້າຍໝື່ນ ຈັ່ງໃດກະສູ້ຕໍ່ໄປເນາະ. ໂດຍໆໆໆ. ເລື່ອງນ້ຳເລື່ອງໃນກໍໄປຫາບເອົາຄືເກົ່າເດີ ມາຫົດອັນໝາກພິກຜັກພາຍເດີ. ແມ່ນແຫຼະ. ຢ່າປ່ອຍໃຫ້ມັນນັ້ນຕາຍເດີ ໝາກພິກປູກແລ້ວລະກະເນາະ. ໂດຍ. ຈັກຊິເຮັດຈັ່ງໃດ ເປັນກຳລັງໃຈໃຫ້ ສູ້ໆ. ທາງວາລານີ້ກະຊິຄອຍມາຕິດຕາມເບິ່ງຢູ່ດອກເນາະ. ໂດຍໆໆ. ຖ້າວ່າເລື່ອງລົດໄຖພີ່ນ້ອງເອີຍ ຖ້າວ່າໄດ້ອີກຈັກ 3 ລ້ານເນາະ ກໍຄົງຈະດີພີ່ນ້ອງເອີຍ ຄືຊິໄດ້ຢູ່ ໄປຫາຕໍ່ໝ່ອງລົດໄຖ ລົດໄຖໝ່ອງ 20 ລ້ານ ຕໍ່ເປັນ 10 ປາຍລ້ານ 19 ລ້ານ ວ່າຊີ້ນະ ໄປຕໍ່ເອົາເນາະ. ແຕ່ກໍຄ່ອຍໃຈເຢັນໆເນາະ. ໂດຍໆໆ. ຄ່ອຍຫາໄປເນາະ. ແມ່ນ. ຖ້າມີກະຊິໄດ້ພາໄປເບິ່ງເນາະ. ແຕ່ໃນໃສຈະວ່າຢູ່ເມືອງຊົນນະ? ຢູ່ເມືອງຊົນ ລົດສອງຄັນ ເຂົາຈະຂາຍນັ້ນຄັນດຽວ. ຄັນບໍ່ມັກໂຕນີ້ເຂົາວ່າ ຄັນບໍ່ມັກຈັກ ກໍປ່ຽນເອົາຈັກ. ມື້ນັ້ນຂ້ອຍກໍຖ້າເຈົ້າຢູ່ເດ້ຫະ ກໍຈະຖ້າເຈົ້າ ເຈົ້າກໍບໍ່ໄດ້ມາຫາຂ້ອຍ ໂດຍໂທຫາຂ້ອຍແຕ່ເຊົ້າເລີຍ. ຂ້ອຍກໍໄປເມືອງຊົນ ຂ້ອຍນີ້ແຫຼ້ວ. ໂດຍ. ຂ້ອຍຖ້າເຈົ້າມື້ນັ້ນ ເຈົ້າລືມອັນນັ້ນ ມື້ຂ້ອຍຊື້ກາວເຈົ້າ. ແມ່ນແຫຼະ ຂ້ອຍບໍ່ມີແບັດ ແບັດຕາຍແຫຼະ. ຮະ? ແບັດໂທລະສັບນີ້ມັນຕາຍ. ຫາກໍໄປຊື້ເມື່ອວານນີ້. ໂອ້ຍ. ອັນນີ້ກໍໄປຢືມເອົາເງິນ. ຂ້ອຍຖ້າເຈົ້າຈົນທ່ຽງ ຂ້ອຍຄິດວ່າເຈົ້າຊິໄປນຳ. ບໍ່ ກໍຊິໄປ ເຮົາກໍບໍ່ມີແບັດ ພັດລົດກໍ ລົດແມ່ເຖົ້າເຮົາກໍເຂົາເອົາໄປ. ອໍ. ບໍ່ ກໍຊິໄປ ເຮົາກໍຊິໄປນຳ. ກໍຢ່າແຫຼະ ມື້ໜ້າ ມື້ໜ້າ. ໂດຍໆໆ. ມື້ໜ້າອີກ ຄ່ອຍເປັນຄ່ອຍໄປເນາະ. ໂດຍໆໆ. ພີ່ນ້ອງເອີຍ ໃຜຢາກ ອັນນ່າ ຊ່ວຍເຫຼືອອ້າຍໝື່ນເພີ່ມເຕີມໃຫ້ໄດ້ລົດໄຖພີ່ນ້ອງເອີຍເນາະ. ໂດຍ. ພໍໄດ້ຮົ້ວມາຂະຫຍາຍນີ້ ຢາກໃຫ້ເພິ່ນປູກພິກ ດິນເພິ່ນງາມໆ ພີ່ນ້ອງເອີຍ ປູກໝາກພິກໝາກພາຍຕໍ່ໄປກະ ໂອ້ ກໍຍິນດີພີ່ນ້ອງ ຢາກໃຫ້ເພິ່ນໄດ້ຢູ່ເນາະ. ໂດຍ. ຕໍ່ຍອດໃຫ້ເນາະ. ແມ່ນແຫຼະ. ເອົາ ສູ້ໆເດີຊັ້ນເດີ. ໂດຍ. ເອົາ ພີ່ນ້ອງເອີຍ ບາດນີ້ວາລາກໍຊິໄດ້ຂໍຕົວກ່ອນເນາະ. ໂດຍ. ຄ່ຳມືດແລ້ວ ຊິໄດ້ຂໍຕົວລ່ຳລາກ່ອນເດີ ໝື່ນເດີ. ໂດຍໆໆ. ຝາກໄປຕິດຕາມຄລິບຕອນຕໍ່ໄປເນາະພີ່ນ້ອງເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ອ້າຍໝື່ນ. ສະບາຍດີ. ສະຫວັດດີເນາະ. ໂອ້ ລູກຊາຍເນາະ. ແມ່ນ. ຫາກໍມານັ່ງເນາະ. ສະບາຍດີ. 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 ເຂີນເນາະ ລູກຊາຍກໍໄດ້. ແມ່ນ. ຈັກຊິເຮັດຈັ່ງໃດ. ເອົ້າ ສູ້ໆຕໍ່ໄປ. ວາລາຊິຂໍຕົວກ່ອນພີ່ນ້ອງເອີຍ. ໄປຕິດຕາມຄລິບຕອນຕໍ່ໄປພີ່ນ້ອງເອີຍ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ແລະ ສະຫວັດດີພີ່ນ້ອງ. ພົບກັນໃໝ່ ບາຍບາຍ. ເອົ້າ ອ້າຍໝື່ນ ຈັ່ງໃດກະສູ້ຕໍ່ໄປເນາະ. ໂດຍໆໆ. ເລື່ອງນ້ຳເລື່ອງໃນກໍໄປຫາບເອົາຄືເກົ່າເດີ ມາຫົດອັນໝາກພິກຜັກພາຍເດີ. ແມ່ນແຫຼະ. ຢ່າປ່ອຍໃຫ້ມັນນັ້ນຕາຍເດີ ໝາກພິກປູກແລ້ວລະກະເນາະ. ໂດຍ. ຈັກຊິເຮັດຈັ່ງໃດ ເປັນກຳລັງໃຈໃຫ້ ສູ້ໆ. ທາງວາລານີ້ກໍຊິຄອຍມາຕິດຕາມເບິ່ງຢູ່ດອກເນາະ. ໂດຍໆໆ. ຖ້າວ່າເລື່ອງລົດໄຖພີ່ນ້ອງເອີຍ ຖ້າວ່າໄດ້ອີກຈັກ 3 ລ້ານເນາະ ກໍຄົງຈະດີພີ່ນ້ອງເອີຍ ຄືຊິໄດ້ຢູ່ ໄປຫາຕໍ່ໝ່ອງລົດໄຖ ລົດໄຖໝ່ອງ 20 ລ້ານ ຕໍ່ເປັນ 10 ປາຍລ້ານ 19 ລ້ານ ວ່າຊີ້ນະ ໄປຕໍ່ເອົາເນາະ. ແຕ່ກໍຄ່ອຍໃຈເຢັນໆເນາະ. ໂດຍໆໆ. ຄ່ອຍຫາໄປເນາະ. ແມ່ນ. ຖ້າມີກະຊິໄດ້ພາໄປເບິ່ງເນາະ. ແຕ່ໃນໃສຈະວ່າຢູ່ເມືອງຊົນນະ? ຢູ່ເມືອງຊົນ ລົດສອງຄັນ ເຂົາຈະຂາຍນັ້ນຄັນດຽວ. ຄັນບໍ່ມັກໂຕນີ້ເຂົາວ່າ ຄັນບໍ່ມັກຈັກ ກໍປ່ຽນເອົາຈັກ. ມື້ນັ້ນຂ້ອຍກໍຖ້າເຈົ້າຢູ່ເດ້ຫະ ກໍຈະຖ້າເຈົ້າ ເຈົ້າກໍບໍ່ໄດ້ມາຫາຂ້ອຍ ໂດຍໂທຫາຂ້ອຍແຕ່ເຊົ້າເລີຍ. ຂ້ອຍກໍໄປເມືອງຊົນ ຂ້ອຍນີ້ແຫຼ້ວ. ໂດຍ. ຂ້ອຍຖ້າເຈົ້າມື້ນັ້ນ ເຈົ້າລືມອັນນັ້ນ ມື້ຂ້ອຍຊື້ກາວເຈົ້າ. ແມ່ນແຫຼະ ຂ້ອຍບໍ່ມີແບັດ ແບັດຕາຍແຫຼະ. ຮະ? ແບັດໂທລະສັບນີ້ມັນຕາຍ. ຫາກໍໄປຊື້ເມື່ອວານນີ້. ໂອ້ຍ. ອັນນີ້ກໍໄປຢືມເອົາເງິນ. ຂ້ອຍຖ້າເຈົ້າຈົນທ່ຽງ ຂ້ອຍຄິດວ່າເຈົ້າຊິໄປນຳ. ບໍ່ ກໍຊິໄປ ເຮົາກໍບໍ່ມີແບັດ ພັດລົດກໍ ລົດແມ່ເຖົ້າເຮົາກໍເຂົາເອົາໄປ. ອໍ. ບໍ່ ກໍຊິໄປ ເຮົາກໍຊິໄປນຳ. ກໍຢ່າແຫຼະ ມື້ໜ້າ ມື້ໜ້າ. ໂດຍໆໆ. ມື້ໜ້າອີກ ຄ່ອຍເປັນຄ່ອຍໄປເນາະ. ໂດຍໆໆ. ພີ່ນ້ອງເອີຍ ໃຜຢາກ ອັນນ່າ ຊ່ວຍເຫຼືອອ້າຍໝື່ນເພີ່ມເຕີມໃຫ້ໄດ້ລົດໄຖພີ່ນ້ອງເອີຍເນາະ. ໂດຍ ພໍໄດ້ຮົ້ວມາຂະຫຍາຍນີ້ ຢາກໃຫ້ເພິ່ນປູກພິກ ດິນເພິ່ນງາມໆ ພີ່ນ້ອງເອີຍ ປູກບັກພິກບັກພາຍຕໍ່ໄປກະ ໂອ້ ກະຍິນດີພີ່ນ້ອງ ຢາກໃຫ້ເພິ່ນໄດ້ຢູ່ເນາະ. ໂດຍ ຕໍ່ຍອດໃຫ້ເນາະ. ແມ່ນແຫຼະ. ເອົາ ສູ້ໆເດີຊັ້ນເດີ. ໂດຍ. ເອົາ ພີ່ນ້ອງເອີຍ ບາດນີ້ວາລາກະຊິໄດ້ຂໍຕົວກ່ອນເນາະ. ໂດຍ. ຄ່ຳມືດແລ້ວ ຊິໄດ້ຂໍຕົວລ່ຳລາກ່ອນເດີ ໝື່ນເດີ. ໂດຍ ໂດຍ ໂດຍ. ຝາກໄປຕິດຕາມຄລິບຕອນຕໍ່ໄປເນາະພີ່ນ້ອງເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ອ້າຍໝື່ນ. ສະບາຍດີ. ແລະ ສະຫວັດດີເນາະ. ໂອ້ ລູກຊາຍເນາະ. ແມ່ນ ຫາກະມານັ່ງເນາະ. ສະບາຍດີ. ສະບາຍດີເດີ. ສະບາຍດີ. ເຂີນເນາະ ລູກຊາຍກໍໄດ້. ແມ່ນ. ຈັກຊິເຮັດຈັ່ງໃດ. ເອົ້າ ສູ້ໆຕໍ່ໄປ ວາລາຊິຂໍຕົວກ່ອນພີ່ນ້ອງເອີຍ. ໄປຕິດຕາມຄລິບຕອນຕໍ່ໄປພີ່ນ້ອງເອີຍ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ແລະ ສະຫວັດດີພີ່ນ້ອງ. ພົບກັນໃໝ່ ບາຍບາຍ.